ລ່າສຸດປະຊາຊົນລະດົມພົນຄົ້ນຫາຄົນຕົກນ້ຳເປັນເວລາ 1 ວັນ ຄືມື້ວານນີ້ເຕັມໆ ພົບເຫັນແລ້ວໄຫຼໄປຕິດຢູ່ກັບກໍໄຜ່ ຫາວິທີເອົາອອກມາຈົນໄດ້ ຢູ່ທີ່ບ້ານໜອງລີ ເມືອງໜອງບົກ ແຂວງຄຳມ່ວນ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ຈະພາທຸກຄົນໄປຕິດຕາມເຫດຄົນຕົກນ້ຳມື້ກ່ອນນັ້ນ ໃນທີ່ສຸດກໍພາກັນພົບຮ່າງລຽບຮ້ອຍແລ້ວເດີທຸກຄົນ. ເປັນຊາຍເມົາອາຍຸລາວໆປະມານ 40 ປີ ພໍ່ແມ່ບໍ່ມີ ຍາດຕິພີ່ນ້ອງຫາຍກ້ຽງ ໄປກິນເຫຼົ້າເມົາຢາ ມີອາການມຶນເມົາມາ ແລ້ວກໍຍ່າງມາຮອດສະພານຂົວໂຕນັ້ນ ຮູ້ສຶກວ່າຮ້ອນ ແລ້ວກໍເລີຍຖອດສົ້ງຖອດເສື້ອ ແລ້ວກໍກະໂດດລົງ. ຄວາມຈິງແລ້ວລາວບໍ່ໄດ້ຕັ້ງໃຈວ່າຊິກະໂດດຂ້າຕົວເອງຕຸຍດອກ ກະໂດດລົງໄປເພື່ອຈະໄປຫຼິ້ນນ້ຳຢູ່ບ່ອນຫັ້ນດອກ ແຕ່ວ່າມືດັນວ່າພາດ ບໍ່ສາມາດໄປຈັບເອົາຕໍໄມ້ຫັ້ນໄວ້ໄດ້ ພາດກໍເລີຍໄຫຼອ່ອງລ່ອງອ່ອງລ່ອງລົງໄປ ໄປເກາະໃສ່ຮົ້ວເຫຼັກໜາມຢູ່ສວນຂອງເຂົາ ຢູ່ໜອງປູໜອງປາເກົ່າ ແຕ່ວ່າປັດຈຸບັນນີ້ນ້ຳຖ້ວມໝົດແລ້ວ ໄຫຼລົງໄປ ຜົນສຸດທ້າຍແລ້ວເນາະ ຈົມລິບຫາຍໄປກັບຕາຂອງຊາວບ້ານ. ຫາມື້ວານນີ້ໝົດມື້ ລະດົມກັນຫາປະມານ 20-30 ຄົນພຸ້ນແຫຼະ ໃນທີ່ສຸດກໍໄປພົບເນາະ ໄປພົບໄປເຈີແລ້ວ ໄປປ້ານຢູ່ກັບກໍໄຜ່ໃຫຍ່ ກວ່າຊິເອົາອອກມາໄດ້ ປາດໂທ້ ໃຊ້ມີດໃຊ້ພ້າໄປຖາກຖາງອອກ. ເຫດການຈະເປັນແນວໃດ ໃຫ້ທຸກຄົນໄປຊົມຄລິບນີ້ນຳກັນເລີຍທຸກຄົນ. ມີເຫດການຄົນຈົມນ້ຳ ພີ່ນ້ອງ ບ້ານໜອງລີ ເມືອງທ່າແຂກ ເອີຍ ເມືອງໜອງບົກ ບ້ານໜອງລີ ເມືອງໜອງບົກ ແຂວງຄຳມ່ວນ. ຊາວບ້ານທີ່ເຂົາມາຕຶກກະດຸງ ເຂົາຊິເຫັນຕົກພຸ້ນແຫຼະ ຫວ່າງທໍ່ພຸ້ນແຫຼະເນາະ ຊິໄຫຼມານີ້ ເພາະວ່ານ້ຳແຮງອີ່ຫຼີເລີຍນີ້ ຢູ່ຫັ້ນມັນຊິມີສະ ນີ້ ເບິ່ງນ້ຳກໍແຮງໆ ນີ້ ເຈົ້າເຊືອກມາແລ້ວກໍຍ່າງໄປຕາມນີ້ແຫຼະ. ເຮົາເຮັດອະໄລໝູ່ບ້ານເຮົາທັງຫຼາຍ? ບໍ່ ເຮົາວ່າໄປຢູ່ຂ້າງໆນີ້ ເບິ່ງນ້ຳມັນຈັບແລ້ວນະ ວັນມຸດໄໝວັນ? ໂອ້ ເບິ່ງນ້ຳກໍແຮງໆນີ້ ຕິດໃນກໍໄຜ່ນີ້ບໍ່ເນາະ? ແຕ່ວ່າບໍ່ ເສື້ອຜ້າຫຼຸດໝົດແລ້ວ ເສື້ອບໍ່ໄດ້ໃສ່ ແຕ່ສົ້ງມັນຫຼຸດແລ້ວ ມີແຕ່ກະໂຕຄົນນັ້ນນີ້ນະ. ເອີ ມັນຢືນໄຫ້ ມັນຢູ່ໃນເຮືອນໃນເລັດປະມານນີ້ ສະຕິເພິ່ນວ່າຂະໜາດມາລົງ ແຮງອີ່ຫຼີນ້ຳກໍໄດ້. ຕາວັນ ຫາໝູ່ແມ່ຕາວັນ ຫາໝູ່ແມ່. ໂອ້ ນ້ຳກໍໄດ້. ນ້ຳກໍໄຫຼແຮງເນາະ ນ້ຳນີ້ເນາະ. ທີມງານເພິ່ນກໍຄືຜູ້ໃຫຍ່ເອບ ເພິ່ນກໍມື້ວານເພິ່ນກໍເຂົ້າໄປເຮັດໜ້ອຍໜຶ່ງແລ້ວ ເພິ່ນກໍຖອຍຄືນ ເຂົ້າໄປຈະຮອດແລ້ວ ເພິ່ນກໍຖອຍຄືນ. ນ້ຳແມ່ນແຮງອີ່ຫຼີນ້ຳເນາະ. ນ້ຳມັນແຮງອີ່ຫຼີ ໄປຍາກແລ້ວເລີຍ ການທີ່ຈະເຂົ້າໄປເອົາສົບນີ້ກໍຍາກສົມຄວນເນາະ ເພາະວ່ານ້ຳມັນແຮງ. ໃນການຄົ້ນຫາສົບຜູ້ຕົກນ້ຳຢູ່ບ້ານໜອງລີເນາະ ກະແມ່ນ ຕອນນີ້ແມ່ນໄດ້ເຫັນສົບແລ້ວເນາະ ແຕ່ວ່າສົບເຮົາຍັງອອກມາບໍ່ໄດ້ເນາະ ເພາະວ່າຕິດຢູ່ໃນກໍໄຜ່ນີ້. ນ້ຳມັນກະໄຫຼແຮງເນາະ ໃນການຊິເອົາເຂົ້າໄປເອົາສົບນີ້ກະຍາກສົມຄວນເນາະ. ທີມງານບ້ານເຮົາກໍຖືວ່າໄດ້ຄົ້ນຫາສົບທີ່ວ່າຕົກນ້ຳນັ້ນເຫັນແລ້ວເນາະ ແຕ່ວ່ານ້ຳໄຫຼແຮງເນາະ ສົບແມ່ນຕິດຢູ່ໃນກໍໄຜ່. ສົບມັນຕິດຢູ່ໃນກໍໄຜ່ເນາະ. ຊິເຂົ້າໄປຫາສົບນີ້ກໍຍາກສົມຄວນ. ນ້ຳມັນໄຫຼແຮງ. ເດ້ ເຂົ້າຮອດແລ້ວເດ້ ເຂົ້າຮອດນັ້ນເລີຍ ສະບາຍ. ຍາກເລີຍດອກ ມັນບໍ່ໄດ້ຕັດ ຕັ້ງແຕ່ວານພຸ້ນນະ. ເຫັນແລ້ວເດີ ເຫັນສົບເພິ່ນແລ້ວ ແຕ່ຍັງອອກຈາກກໍໄຜ່ຍັງບໍ່ທັນໄດ້ເທື່ອ. ອັນຕະລາຍເດີ. ຕິດຢູ່ໃນກໍໄຜ່ເນາະ. ນ້ຳມັນໄຫຼແຮງເນາະ ເຂົ້າໄປຍາກ. ຕິດຢູ່ກໍໄຜ່ ກໍໄຜ່. ຮຽກບອກເຂົາແລ້ວບໍ່? ໂທບອກເຂົາເຈົ້າ. ແມ່ນຄັກແລ້ວບໍ່ແລະ? ໂອ້ຍ ກໍບໍ່ປາຍແລ້ວວະ. ຮະ? ໂອເຄ ໂອເຄບໍ່? ແມ່ນຄັກແລ້ວວະ. ນີ້ນະ FC ແຟນຄລັບ ເຫັນກັນແລ້ວຫຼືຍັງ? ອຸທາຫອນສອນໃຈເດີ ເຂົາກໍບອກວ່າ ເລື່ອງມຶນ ເລື່ອງເມົາ ເລື່ອງເຫຼົ້າ ເລື່ອງເບຍນີ້ນະ ຖ້າຫາກວ່າກິນ ຖ້າຫາກວ່າດື່ມແລ້ວ ໃຫ້ຢູ່ຫ່າງນ້ຳເອົາໄວ້. ຕັ້ງແຕ່ຍັງນ້ອຍໆ ອາຍຸປະມານ 7-8 ປີນີ້ ຂ້ອຍກໍໄດ້ຍິນເຂົາເຈົ້າເວົ້າແນວນີ້ແລ້ວແຫຼະ. ຕອນນັ້ນຂ້ອຍຍັງຢູ່ບ້ານນອກຢູ່ ຫຼາຍຄົນກໍເຕືອນມາ ຄັນວ່າກິນເຫຼົ້າເມົາຢາລະຫ້າມກະໂດດລົງຫຼິ້ນນອກຫຼິ້ນນ້ຳ ມັນມັກຊັອກ ມັນມັກສະບັ້ນ. ອາການເຮົານີ້ ເວລາກິນເຫຼົ້າເມົາຢາໄປແລ້ວ ມັນຮ້ອນເດ້ ຮ້ອນໃນເດ້. ບາດເຮົາກະໂດດລົງໄປ ຫ້ວຍ ໜາວສັ່ນວັບໆ ຊັອກສະບັ້ນຂຶ້ນມາທັນທີທັນໃດກໍມີ ທ່ານຜູ້ຊົມ FC ແຟນຄລັບເອີຍເນາະ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນຢູ່ທີ່ບ້ານໜອງລີ ເມືອງໜອງບົກ ແຂວງຄຳມ່ວນ. ມື້ວານນີ້ເຂົ້າໃຈຜິດ ຄິດວ່າເປັນແຂວງບໍລິຄຳໄຊ ບໍ່ແມ່ນເດີ ໜອງລີ ໜອງບົກ ແຂວງຄຳມ່ວນ. ຊອກມື້ວານນີ້ພົບເຈີແລ້ວ ປັດຈຸບັນນີ້ກໍໄດ້ນຳຮ່າງຂອງເພິ່ນໄປບຳເພັນກຸສົນຕາມພຸດທະສາສະໜາລະ ທ່ານຜູ້ຊົມເນາະ. ເປັນອຸທາຫອນສອນໃຈ ຢູ່ໃກ້ນ້ຳເອົາໄວ້ໃຫ້ດີ ເພາະຊ່ວງນີ້ຊ່ວງລະດູຝົນ ນ້ຳຫຼາກ ດຽວມັນຈະເປັນອັນຕະລາຍຕໍ່ຊີວິດຂອງຕົນເອງ. ສຳລັບຄລິບນີ້ເປັນອຸທາຫອນສອນໃຈ ຂໍຄົນລະໜຶ່ງໄລ້ ໜຶ່ງແຊເທົ່ານັ້ນ. ພໍ້ກັນໃໝ່ໃນຄລິບໜ້າ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.